ວກຄູ່ກັນທັງລົດເກຣດເນາະພີ່ນ້ອງ. ນີ້ ຢູ່ໃນຊ່ວງກໍລະຫວ່າງເລັ່ງລັດພັດທະນາ ເລັ່ງຣີບໃຫ້ມັນທັນຟ້າທັນຝົນປະມານນັ້ນແຫຼະ. ຄືບໜ້າໄປຫຼາຍແລ້ວເດີພີ່ນ້ອງເອີຍ ເສັ້ນທາງບ້ານນາສາລາດົງບັງນີ້ນະ ແລ່ນອອກໄປຫາບ້ານໂພນຕ້ອງ ຫາບ້ານທ່າດອກຄຳ ສຳລັບຈຸດນີ້ນີ້ເນາະ. ດຽວເຮົາມາຕິດຕາມຄວາມຄືບໜ້າຂອງເສັ້ນທາງເສັ້ນນີ້ອີກທີໜຶ່ງກ່ອນພີ່ນ້ອງເອີຍ. ສ່ວນເສັ້ນທາງນີ້ກະທາງດ້ານໜ້າ ທາງພຸ້ນທີ່ເຮົາເຫັນທາງດ້ານໜ້າເນາະ ກະມາຈາກບ້ານໜອງບົວ ຫຼືວ່າບ້ານນາລ້ອມ ທາງແບ່ງ 13 ເສັ້ນທາງກິໂລແມັດທີ 19 ນະພີ່ນ້ອງ 19 ສາຍໃຕ້ຫັ້ນນະ. ມາເຖິງຈຸດນີ້ນີ້ຖືວ່າເພິ່ນເທເປັນທີ່ຮຽບຮ້ອຍແລ້ວເນາະ ຈະບໍ່ມີຮອຍທີ່ວ່າວ່າງເປົ່າ ເພາະວ່າເທເຕັມມາໝົດທັງສອງຟາກຂ້າງເລີຍ. ມາເຖິງຈຸດນີ້ກະເປັນທາງແບ່ງທີ່ວ່າລ້ຽວເຂົ້າໄປຫາບ້ານນາມົນ ຕາມລູກສອນນີ້ເນາະ ບ້ານນາມົນ. ການເຮັດທາງຂອງເພິ່ນກະມາເທມາຮອດນີ້ແລ້ວ ແຕ່ວ່າຍັງບໍ່ທັນໄດ້ແຂງ ສັງເກດເຫັນເປັນຮອຍຊີມັງທີ່ໃໝ່ໆຢູ່ເນາະ. ດຽວມື້ນີ້ຂ້າພະເຈົ້າຈະຕິດຕາມ ແລະ ອັບເດດຄວາມຄືບໜ້າຂອງເສັ້ນທາງເສັ້ນນີ້ໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ຢູ່ໃນຂອບເຂດເມືອງໄຊທານີພີ່ນ້ອງ. ສ່ວນທາງເສັ້ນນີ້ກໍຈະແລ່ນໄປເຂດບ້ານດົງບັງນາສາລາ ຫຼືວ່າບ້ານໂພນຕ້ອງ ຈຸດສິ້ນສຸດຢູ່ທີ່ບ້ານທ່າດອກຄຳ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະຕິດຕາມເບິ່ງຄວາມຄືບໜ້າຂອງເພິ່ນອີກ ໃຫ້ FC ທຸກທ່ານໄດ້ເບິ່ງໄປນຳກັນ ວ່າໃນປັດຈຸບັນນີ້ຄວາມຄືບໜ້າເພິ່ນໄປຮອດຂັ້ນໃດແດ່ແລ້ວ ປະມານນັ້ນເນາະ. ຖືວ່າຮຽບຮ້ອຍເລີຍ ຍັງເຫຼືອແຕ່ມາອະນາໄມ ແລ້ວກະສີດຮ່ອງຢາມາຕ່ອຍນະ ຕາມຮ່ອງຮອຍຕໍ່. ດຽວເຮົາຈະແລ່ນໄປ ພາທຸກທ່ານແລ່ນໄປເລື້ອຍໆ ຈົນຮອດການສິ້ນສຸດໂຄງການອີກເທື່ອໜຶ່ງ ກະຢູ່ໃນຊ່ວງກາງເດືອນກໍລະກົດພີ່ນ້ອງ ປີ 2026 ເອົາຄວາມຄືບໜ້າຂອງເສັ້ນທາງເສັ້ນນີ້ໃຫ້ທຸກທ່ານໄດ້ເບິ່ງໄປນຳໃນປັດຈຸບັນ. ຄືເກົ່າຄືເດີມ ສ່ວນມາຮອດຈຸດທີ່ວ່າເປັນຫ້ວຍເປັນຂົວນີ້ກະ ເຂດບ້ານນາສາລານີ້ກະຈະເຫັນຍັງບໍ່ທັນໄດ້ດຳເນີນການ ເພາະວ່າຈຸດນີ້ມັນເປັນຫ້ວຍເດ້ເນາະ. ອາດຈະລ່າຊ້າແດ່ ລ່າຫຼັງໝູ່ກໍວ່າໄດ້ລະຈຸດນີ້ນະ ເພາະວ່າມັນຕ້ອງໄດ້ວາງແຜນເຮັດເປັນຂົວຊີມັງອັນໃດອັນໜຶ່ງນີ້ແຫຼະ. ກຳລັງເທທ້ອງລ່າງເພື່ອຈະເກັບງານຢູ່ໃນສ່ວນຂອງສົ້ນຂົວ ເປັນຫ້ວຍນ້ອຍໆ ຂົວນ້ອຍໆດອກພີ່ນ້ອງ ຂົວບໍ່ໃຫຍ່. ເຂົ້າມາໃນເຂດພື້ນທີ່ຂອງບ້ານນາສາລານີ້ກະສຳເລັດໄປຄືກັນເດ້ ສອງຟາກຂ້າງເລີຍ. ໂອ້ ນາຍຊ່າງເພິ່ນກຳລັງໃຊ້ຈັກປາດຮ່ອງພີ່ນ້ອງ ປາດຮ່ອງຮອຍຕໍ່ເພື່ອທີ່ຈະຢາຢາງມາຕ່ອຍ. ຄັກວ່ະ ພະແນກປາດອັນນີ້ນະ ປາດຮອຍຕໍ່ລະຫວ່າງທາງກັບມາຫາຟຸດບາດ ກັບຄອງລະບາຍນ້ຳເນາະ ເປັນຮອຍຕໍ່ປາດໄປເປັນແຖວເລີຍ. ກຳລັງໃນຊ່ວງລະຫວ່າງໄລ່ປາດ ແລະ ເບື້ອງຊ້າຍນີ້ຄືຊິແມ່ນເທໃໝ່ໆ ຮູ້ສຶກວ່າບໍ່ທັນໄດ້ແຂງດີພໍປານໃດ ເພາະວ່າເພິ່ນຍັງມີເຊືອກຟາງເໜັງໄວ້ເພື່ອກັນບໍ່ໃຫ້ລົດໃຫຍ່ເຂົ້າໄປຢຽບນັ້ນເອງເນາະ. ມາຈຸດນີ້ກະຄິດວ່າໜ້າຈະເປັນເຂດບ້ານດົງບັງແນ່ແລ້ວແຫຼະ ບ້ານດົງບັງເບື້ອງຂວາ ນາສາລາຢູ່ເບື້ອງຊ້າຍ ຫຼືວ່າລວມກັນເລີຍກະບໍ່ແນ່ໃຈ. ເຂດນາສາລາດົງບັງນີ້ແຫຼະພີ່ນ້ອງ. ຈຸດນີ້ກໍຄືໜ້າຕະຫຼາດເນາະ ເປັນຕະຫຼາດສົດ ຕະຫຼາດສົດເຂດບ້ານດົງບັງນາສາລາ. ແລ້ວກໍຍັງມີຢູ່ຈຸດໜຶ່ງເດ້ ຍັງບໍ່ທັນໄດ້ດຳເນີນການ ຢູ່ໃນຊ່ວງລະຫວ່າງລໍຄິວທີ່ຈະມາເທມັ້ງ ຈຸດນີ້ນະ ແຕ່ວ່າກໍບໍ່ຫຼາຍພໍເທົ່າໃດດອກ ຍັງໜ້ອຍຢູ່. ສ່ວນທາງດ້ານໜ້າກໍເຕັມຮຽບຮ້ອຍ ເຂດນາສາລາຈຸດນີ້ນີ້. ຈຸດອີກຈຸດໜຶ່ງເດ້ນີ້ເນາະ ຍັງລໍຄິວທີ່ຈະມາເທ. ກໍຍັງມີຫຼາຍເສັ້ນຫຼາຍສາຍພີ່ນ້ອງເອີຍ ທີ່ວ່າຂ້າພະເຈົ້າຕ້ອງໄດ້ຕິດຕາມ ແລະ ອັບເດດໄປເລື້ອຍໆຫັ້ນນະ. ເສັ້ນທາງເສັ້ນເກົ່າເສັ້ນເດີມແຫຼະ ແຕ່ວ່າມາເບິ່ງຄວາມຄືບໜ້າແຕ່ລະອາທິດປະມານນັ້ນເນາະ. ຂ້າພະເຈົ້າຈະເບິ່ງຄວາມຄືບໜ້າວ່າໄປຮອດຂັ້ນໃດ ຮອດລະດັບໃດແດ່ແລ້ວປະມານນັ້ນ ເພາະວ່າກໍບໍ່ແມ່ນແຕ່ FC ຫຼືວ່າຂ້າພະເຈົ້າເອງກໍຍັງຢາກຮູ້ເນາະ ຄັນບໍ່ມານີ້ກໍບໍ່ຮູ້ນະ. ບໍ່ມາຊ້ຳບັດຢາກຮູ້ວ່າເພິ່ນ ໂອ້ ເສັ້ນທາງນີ້ເພິ່ນເຮັດຮອດໃສແດ່ແລ້ວເນາະ ປະມານນັ້ນນະ ເພິ່ນເທແລ້ວຫຼືຍັງເນາະ ປະມານນັ້ນ ກໍຕ້ອງໄດ້ມາເບິ່ງດ້ວຍຕົວຈິງ ຈັ່ງໄດ້ຮູ້ອີກເທື່ອໜຶ່ງ. ຈຸດນີ້ກໍຟາກເບື້ອງນີ້ກໍຄືກັນ ກໍຍັງເຫຼືອຢູ່ສ່ວນໜ້ອຍພີ່ນ້ອງ ຢູ່ເຂດບ້ານນາສາລາ ດົງບັງນີ້ນະ ເຂດບ້ານດົງບັງ. ດຽວເຮົາໄປຕໍ່ກັນທີ່ເລີຍທາງແຍກໄປ ຮູ້ສຶກວ່າຈະຍັງບໍ່ທັນໄດ້ເຫັນເລີຍເດ້ນີ້ ທາງນີ້ນະ ເຂດບ້ານນາສາລານີ້ນະ ທາງໜ້າຫັ້ນ. ດຽວເຮົາໄປໃກ້ໆອີກທີໜຶ່ງ. ຈຸດສາມແຍກ ລ້ຽວຊ້າຍກໍໄປເຂດບ້ານໂນນແຕ້ເນາະ ລ້ຽວຊ້າຍນີ້ກໍໄປໂນນແຕ້ ລາດຄວາຍ ອຸດົມພົນ ໂນນສະອາດເດ້. ລ້ຽວຊ້າຍໄປທາງນີ້ກໍ ສ່ວນທາງເສັ້ນນີ້ນີ້ຖືວ່າເປັນເສັດລຽບຮ້ອຍເນາະ ແລ້ວເປັນທີ່ລຽບຮ້ອຍແລ້ວ ສຳລັບເສັ້ນທາງນີ້ ເປີດໄຟເຍືອງທາງ ຕີເສັ້ນຈະລາຈອນ ແລ້ວກໍໄຟສອງທາງລຽບຮ້ອຍ ເສັ້ນທີ່ວ່າແລ່ນໄປຫາບ້ານອຸດົມພົນ ລາດຄວາຍ ລາດຄວາຍໄປຫາສີ່ແຍກໄຟແດງໂນນສະອາດພຸ້ນແຫຼະພີ່ນ້ອງ ຈຸດນີ້ນະ. ເດ້ ຖືວ່າແລ່ນງ່າຍສະບາຍແລ້ວເດ້ ສຳເລັດສວຍງາມເລີຍແຫຼະ. ເອົາ ຕໍ່ໄປເຮົາຈະແລ່ນຕໍ່ໄປເສັ້ນທາງໄປຫາບ້ານ ອອກຈາກນີ້ກະ ແຕ່ວ່າຈຸດນີ້ກະຍັງຂຶ້ນຢູ່ກັບນາສາລາຢູ່ເດ້ພີ່ນ້ອງ ຈຸດນີ້ນະ ແຕ່ວ່າກະຍັງບໍ່ທັນໄດ້ເຫັນອັດດິນ ເພິ່ນກະ ແຕ່ວ່າຄັນຈະໄປເວົ້າແລ້ວ ເພິ່ນກະຍັງມີເວລາອີກຫຼາຍເດືອນ ປີປາຍ ຫຼືໃດໜຶ່ງພຸ້ນແຫຼະ ປີ 2028 ພຸ້ນເນາະ ຕາມສັນຍາການສຳເລັດນະ. ແຕ່ວ່າຢູ່ໃນຊ່ວງນີ້ກໍ ຊ່ວງເດືອນກໍລະກົດນີ້ ມັນກໍເປັນຊ່ວງລະດູຝົນແດ່ ອາດຈະບໍ່ໄວພໍເທົ່າໃດເນາະ ອາດຈະຊັກຊ້າແດ່ ໄປເລື້ອຍໆປະມານນັ້ນ. ແຕ່ວ່າກໍຈຸດໃດທີ່ວ່າມັນມີບັນຫາການສັນຈອນນີ້ ເພິ່ນກໍແກ້ໄຂໄປ ເພິ່ນແກ້ໄຂໄປໃຫ້ ບໍ່ໃຫ້ຫຍຸ້ງຍາກຫັ້ນນະ. ຄືຜ່ານມາຈຸດນີ້ນີ້ກໍ ໂອ້ ຝົນຕົກມາ ທາງມັນຈະມື່ນເນາະ ທາງມັນຈະເປັນຕົມ ດິນມັນເປັນດິນແດງ ດິນແດງແບບມື່ນໆຫັ້ນນະ. ເພິ່ນກະແກ້ໄຂເອົາຫີນມາລົງປົນ ລົງເບສຄອດໄປ ເພື່ອບໍ່ໃຫ້ມັນມີບັນຫາກັບລົດໃນເວລາຝົນຕົກນັ້ນເອງ. ສຳລັບຈຸດນີ້ ໂອ້ ນາຍຊ່າງເພິ່ນ ອັນເທພື້ນໜ້າຮ້ານສ່ວນຕົວຂອງເພິ່ນ ໂອ້ ເລີ່ມມີອັນນັ້ນລະເດ້ນີ້ ເຮັດ ມີຄອງນ້ຳມາແລ້ວ ເພິ່ນກໍສາມາດປັບລະດັບຂອງໜ້າຮ້ານເຈົ້າຂອງໄດ້ແລ້ວເນາະ ເພາະວ່າລະດັບນ້ຳ ຄອງນ້ຳມາແລ້ວເດ້ ກໍສາມາດເຮັດໄດ້ເລີຍ. ໂອ້ ມີຫຼາຍຫ້າງຮ້ານເດ້ພີ່ນ້ອງ ມີແຜນການທາງດີທາງງາມເຂົ້າມາ ແລ້ວກະກິດຈະການຫ້າງຮ້ານ ບໍ່ວ່າຊິເປັນໂກດັງ ຫຼືວ່າຊິເປັນອັນອູ່ ເປັນສາງ ເປັນກະລາລົດຕ່າງໆເນາະ ເພິ່ນກໍເລີ່ມຕຽມທີ່ຈະສ້າງຂຶ້ນມາ ເພື່ອຮັບໃຊ້ລົດລາ ຫຼືວ່າການດື່ມການກິນຫ້າງໆຕ່າງໆຫັ້ນນະ ກໍມີຫຼາຍເຂົ້າມາແລ້ວ. ໂອ້ ລົດນ້ຳມັນ ລົດສະແຕັກນ້ຳ ທີ່ແມ່ນທີມງານຂອງທາງອັນຂົວທາງນີ້ບໍ່ຈັກ ເພິ່ນເອົາລົດຈອດໄວ້. ສຳລັບຈຸດນີ້ນີ້ ຂ້າພະເຈົ້າກະດົນເຕີບແລ້ວເດ້ນີ້ ເບິ່ງເດີວ່າເພິ່ນເຮັດອັນໃດໄປແດ່ແລ້ວ. ຮູ້ສຶກວ່າຈະເທໄປແດ່ແລ້ວເດ້ນີ້ ເລນໜຶ່ງ ຊ່ວງທ້າຍຂອງບ້ານນາສາລາ. ບ້ານນາສາລານີ້ກໍຂຶ້ນຢູ່ກັບເມືອງໄຊທານີພີ່ນ້ອງ ນະຄອນຫຼວງເຮົານີ້ເອງເນາະ. ໂອ້ ແບບເພິ່ນມາດຕະຖານເລີຍພີ່ນ້ອງ ຈົງສົມເຫຼັກໄວ້ ຄືເກົ່າຄືເດີມ ມາດຕະຖານຂອງເພິ່ນກໍປະມານ 23 ຫຼື 24 ເຊັນ ປະມານນັ້ນເນາະ ສຳລັບຄວາມໜາຂອງອັນນັ້ນນະ ຕາມທີ່ວ່າແບບເຫຼັກຂອງເພິ່ນຫັ້ນນະ. ໂອ້ ຍາວຢຽດເລີຍເດ້ນີ້ ຈຸດນີ້ນີ້ ຖືວ່າກໍມີຄວາມຄືບໜ້າໄປສົມຄວນຢູ່ໃດ໋. ນີ້ ເພິ່ນຮື້ແບບອອກແລ້ວກໍເອົາແບບຕັ້ງໄວ້ຢູ່ທາງຂອບຫັ້ນເລີຍ. ໂອ້ ເຫຼັກອັນນັ້ນເພິ່ນ ເຫຼັກຕະແກງກຽມທີ່ຈະປູເທອີກ ເພິ່ນກໍຊັບຊ້ອນມາໄວ້ແລ້ວເດ້ນີ້ ຕຽມແຜນການທີ່ຈະເທໄປຕໍ່ອີກ. ດຽວເຮົາແລ່ນໄປເລື້ອຍໆກ່ອນວ່າທີ່ເພິ່ນເທໄປເປັນຊ່ວງເປັນຊ່ວງແບບນີ້ນີ້ ໄປຮອດບ້ານໂພນຕ້ອງຫຼືຍັງເນາະ ຮອດບ້ານທ່າດອກຄຳຫຼືຍັງ? ເພາະວ່າຕາມແຜນການໂຄງການແລ້ວແມ່ນສິ້ນສຸດຢູ່ທີ່ບ້ານທ່າດອກຄຳນີ້. ໂອ້ ຢູ່ແຖວໃກ້ໆມີຟາມໄກ່ນີ້ແຫຼະ ຕົງຂ້າມກັບຟາມໄກ່ ຟາມໄຂ່ ຈຸດນີ້ນີ້ໄຂ່ຫຼາຍແຫຼະ ຟາມໄກ່ທັງນັ້ນ. ກໍຖືວ່າມີຄວາມຄືບໜ້າໄປຫຼາຍສົມຄວນໃດ໋ ເທຍາວເລີຍ. ມາຖ້ຽວກ່ອນນີ້ຍັງບໍ່ທັນໄດ້ເຫັນເດ້ພີ່ນ້ອງເອີຍ. ມາອັນອັບເດດທີ່ວ່າລົງຄລິບໄປກ່ອນໜ້ານີ້ເຊັ່ນນີ້ກະ ຈຸດນີ້ຍັງບໍ່ທັນໄດ້ເຫັນເດ້. ມາມື້ນີ້ລ່າສຸດນີ້ຮູ້ສຶກວ່າຈະເຫັນຫຼາຍພໍສົມຄວນເດ້. ໄວລຸ້ນນີ້ ກ້ຳຂວາ ເລນຂວາທີ່ເຮົາແລ່ນມານີ້ ເພິ່ນຫາກະເທໃໝ່ໆຄືກັນ ກຳລັງແກະແບບອອກ. ສຸດຍອດຫຼາຍ ຄືບໜ້າໄປຫຼາຍພີ່ນ້ອງ. ກໍຍັງຂຶ້ນຢູ່ໃນກັບເມືອງ ບ້ານນາສາລາຄືກັນ ຈຸດນີ້ນະ ບ້ານນາສາລາ ຫຼືວ່າຈະຍາວມາພີ້ແລ້ວເດ້. ໂອ້ ມາຮອດຈຸດນີ້ ເພິ່ນກຳລັງລົງເບສຄອດພີ່ນ້ອງ. ປາດໂທ້ ນີ້ດິນກັບຫີນຊາວປົນກັນ ແລ້ວກະຕຽມມາອັດ ລົງເບສຄອດພຸ້ນ. ລົດເກດກັບລົດໂລ ລົດໂລ ລົດບົດອັດຢູ່ພຸ້ນ. ອໍ ໄດ້ເລື່ອງ ໄດ້ເລື່ອງ. ລົດເກດກຳລັງທຳງານກັບລົດບົດຄວບຄູ່ກັນ ຢູ່ຊ່ວງທ້າຍຊ່ວງສຸດຂອງນາສາລານີ້. ກໍຖືວ່າເພິ່ນກໍຍັງລົງມືຢ່າງຕັ້ງໜ້າຄືກັນພີ່ນ້ອງ ລົງມືຢ່າງຕໍ່ເນື່ອງເນາະ ສຳລັບການກ່ຽວກັບການພັດທະນາຖະໜົນຫົນທາງ ກຳລັງລົງອັດດິນໃສ່. ໂອ້ ຍາວຢຽດເລີຍເດ້ນີ້ນະ. ປາດໂທ້ ຊົມເຊີຍ ຊົມເຊີຍພີ່ນ້ອງເອີຍ. ເຖິງຈະບໍ່ໄດ້ໄວ ແຕ່ວ່າກໍຍັງເຫັນເພິ່ນເຮັດໄປທຸກມື້ຢູ່ເນາະ. ກໍບໍ່ແມ່ນຕັ້ງເວົ້າເດ້ ຂ້າພະເຈົ້າມາອັບເດດແຕ່ລະເທື່ອນີ້ ບໍ່ເຫັນເພິ່ນເຮັດອັນໜຶ່ງ ກໍເຫັນເພິ່ນເຮັດອັນໜຶ່ງຢູ່ຕະຫຼອດເວລາເດ້. ຄັນບໍ່ເຮັດກ່ຽວກັບຄອງນ້ຳ ບໍ່ເຮັດກ່ຽວກັບການເທ ກໍຕ້ອງເຫັນມາ ຈຸດນີ້ກໍມາເຫັນກ່ຽວກັບການກຳລັງເກດອັດ ເກດທາງອັດທາງຄືກັນ. ສຳລັບຈຸດນີ້ ອໍ ຄັກ ເດັກເພິ່ນກຳລັງແຕ່ງຂອບທາງລະບາຍນ້ຳ ກຳລັງແຕ່ງອັດປາກທໍ່ອັນ ຮ່ອງລະບາຍນ້ຳຢູ່ ທີມງານເພິ່ນ. ໂອ້ ຍາວຢຽດເລີຍ ລົງໄປຫາສູນເມລັດພັນເຂົ້າພຸ້ນແຫຼະ. ສຳລັບຈຸດນີ້ນີ້ ການອັດໜ້າທາງມາ ກຳລັງມາຮອດຈຸດນີ້ແລ້ວເດ້. ໂອ້ ແດດກໍໄດ້ ໂດດຊັກໃສ່ກັນຈຶກໂລດ. ເອົາ ແລ່ນລົງຄ່ອຍໄປນີ້ກະສິ້ນສຸດເຂດບ້ານນາສາລາ ຕໍ່ໄປກະເຂດບ້ານໂພນຕ້ອງແລ້ວເດ້ພີ່ນ້ອງເອີຍ. ມາຢູ່ໃນໂຊນເຂດບ້ານໂພນຕ້ອງ. ໂອ້ ດິນຕົວນີ້ເພິ່ນກຽມທີ່ຈະມາອັດເຮືອນແລ້ວນີ້. ໂອ້ ຍາວຢຽດເລີຍ ເຂດອັນນ່າ ເມລັດພັນເຂົ້າ ສູນອັນພັນເຂົ້າຫັ້ນນະ ສູນພັນເຂົ້ານາພອກ. ກະສັງເກດເຫັນວ່າເພິ່ນກະມີເອົາລົດເກດມາອັດໄປແດ່ແລ້ວເດ້ນີ້. ຕັ້ງແຕ່ວ່າຫາກບໍ່ທັນໄດ້ເອົາຫີນມາລົງເບສຄອດເທົ່ານັ້ນ ສຳລັບຈຸດນີ້ນີ້ເນາະ ຈຸດທີ່ວ່າສູນເມລັດພັນນີ້ ໂຄ້ງໆໜ້ອຍໜຶ່ງນີ້ແຫຼະ. ອັນນີ້ປະຕູໂຄ້ງຂອງເພິ່ນນະ ທາງເຂົ້າຂອງສູນພັນເຂົ້າ. ເຮັດອັນໃດໄປແດ່ລະເນາະ. ໂອ້ ຈຸດຄອງນ້ຳຈຸດນີ້ນີ້ຍັງຢູ່ຄືເກົ່າ ຕາມທີ່ຂ້າພະເຈົ້າອັບເດດມາໃນຄລິບກ່ອນຫັ້ນເນາະ. ກໍຍັງ ມາຈຸດນີ້ກໍຖືວ່າຍັງເດ້ ໂຕເປັນຂ້າງທາງນີ້ນະ ຈຸດນີ້ແຫຼະ ເພາະວ່າມັນຈະແຄບໄປໜ້ອຍໜຶ່ງ ຄວາມກວ້າງອາດຈະບໍ່ໄດ້ນະ. ເພິ່ນກໍຕ້ອງໄດ້ລໍຈັງຫວະຕຽມທີ່ຈະເອົາດິນເຂົ້າມາອັດ ເພື່ອຂະຫຍາຍໜ້າທາງ. ສັງເກດເພິ່ນຈະເປັນດ້ານລຸ່ມ ເປັນພັກດ້ານລຸ່ມຢູ່ຫັ້ນເນາະ ຕິດກັບທົ່ງນາຫັ້ນ ສະແດງວ່າເພິ່ນກໍຕ້ອງໄດ້ອັດເພື່ອຂະຫຍາຍໜ້າທາງກ່ອນ ປະມານນັ້ນນະ ເພາະວ່າມັນບໍ່ວິດແລວຄອງລະບາຍນ້ຳ. ດຽວມາຮອດຈຸດນີ້ແລ້ວມັນໄດ້ ກໍຍັງເຫຼືອແຕ່ໜ້ອຍດຽວເທົ່ານັ້ນແຫຼະ. ໂອ້ ເພິ່ນກະທາງຂ້າງນີ້ເພິ່ນກະຂູດ ເອົາລົດຂູດອອກໄປ ຕຽມທີ່ຈະອັດໃໝ່ແລ້ວເດ້ນີ້ນະ. ສອງຟາກຂ້າງເລີຍ ເພິ່ນເອົາລົດຈົກມາຂູດທາງລາດຢາງ ທາງຢາງເກົ່າອອກຫັ້ນນະ. ເອົາທາງເດີມອອກແລ້ວ ຕຽມທີ່ຈະອັດໃໝ່ ຕຽມທີ່ຈະເທເບຕົງ. ເພິ່ນກໍເຮັດໄປເລື້ອຍໆ ພີ່ນ້ອງເອີຍ ແຕ່ລະມື້ແຕ່ລະເດືອນຂອງເພິ່ນ. ຄິດວ່າເສັ້ນທາງເສັ້ນນີ້ນີ້ອາດຈະແລ້ວກ່ອນກຳນົດເວລາທີ່ສັນຍາກັນໄວ້ກັບທາງໂຄງການເພິ່ນຫັ້ນເນາະ. ນີ້ ລົດຈົກເພິ່ນກະຈອດເຊົາເມື່ອຍມາຈຸດນີ້ ຈົກຂອງນ້ຳເບື້ອງນັ້ນພຸ້ນ ເຮົາຫຼຽວບໍ່ເຫັນ ເບື້ອງຊ້າຍມືພຸ້ນ ເຮັດກ່ຽວກັບຄອງທາງຂ້າງຫັ້ນນະ ຄອງນ້ຳຫັ້ນນະ. ເຂດບ້ານໂພນຕ້ອງພີ່ນ້ອງ ຈຸດນີ້ນີ້ ລົດເທຣນເລີຄັນນີ້ຊິແມ່ນມາຖ້າຮັບລົດຈົກ ສົງໄສມາຖ້າຮັບລົດຈົກ. ສະຫຼຸບແລ້ວກ່ຽວກັບຄອງລະບາຍນ້ຳນີ້ສຳເລັດແລ້ວໝົດ ເຫຼືອຢູ່ແຕ່ໜ້ອຍດຽວດັ່ງທີ່ເຮົາກ່າວມາຫັ້ນແຫຼະ. ມາຮອດຈຸດນີ້ເຂດບ້ານໂພນຕ້ອງ ຫຼືວ່າເຂົ້າໄປຫາບ້ານທ່າດອກຄຳ ການຕາມສິ້ນສຸດໂຄງການນີ້ ຄິດວ່າໜ້າຈະສຳເລັດແລ້ວເນາະ ກ່ຽວກັບຄອງລະບາຍນ້ຳ ເຫຼືອແຕ່ປັບໜ້າທາງອັດ ແລ້ວກະເທໄດ້ເລີຍເດ້ນີ້. ນີ້ມາເຖິງຈຸດນີ້ກະນີ້ແຫຼະ ເຂດບ້ານອັນທ່າດອກຄຳ ດຽວເຮົາຈະໃຫ້ທຸກທ່ານໄດ້ເບິ່ງໄປນຳປ້າຍບ້ານເພິ່ນ. ໂອ້ ຫຼຽວບໍ່ເຫັນ ຕົ້ນໄມ້ຫຸ້ມຢູ່. ນີ້ ທ່າດອກຄຳກະເຫັນແຕ່ຕົ້ນໄມ້ຫຸ້ມໄປໜ້ອຍໜຶ່ງ. ນີ້ແຫຼະ ປ້າຍບ້ານເພິ່ນ ເຂົ້າໄປໃນພຸ້ນແຫຼະ ເຂດບ້ານທ່າດອກຄຳ. ຕາມໂຄງການ ເພິ່ນກະຊິມາຮອດແຕ່ຈຸດນີ້ເນາະ. ຄິດວ່າໜ້າຈະຮອດແຕ່ຈຸດນີ້ບໍ ເພາະວ່າເຮົາມາແຕ່ລະເທື່ອກະເຫັນຄອງລະບາຍນ້ຳກະມາຮອດແຕ່ຈຸດນີ້. ຄິດວ່າເພິ່ນກະຈະລະບາຍນ້ຳລົງໃສ່ຫ້ວຍເລີຍນີ້ມັ້ງ ຈຸດນີ້ມັນເປັນຫ້ວຍເດ້. ເປັນຫ້ວຍເປັນຮ່ອງໄປ ແລະລົງສູ່ສາຍນ້ຳງື່ມ. ຈະວ່າແລ້ວຈຸດນີ້ລົງສູ່ສາຍນ້ຳງື່ມເລີຍແຫຼະ. ອັນນີ້ປ້າຍ TCR ຄືຊິແມ່ນບໍລິສັດກໍ່ສ້າງ ຝ່າຍໂຄງການເພິ່ນ ບໍລິສັດເພິ່ນລະມັ້ງນີ້ນະ ກຸ່ມບໍລິສັດຕັ້ງຈະເລີນຈຳກັດ. ເອົ້າ ກະຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ເພາະວ່າມາແຕ່ລະເທື່ອເຫັນເພິ່ນສິ້ນສຸດຢູ່ຈຸດນີ້ເດ້. ໂຄງການເສັ້ນທາງເບຕົງມາຈາກທາງແບ່ງຫຼັກ 19 13 ໃຕ້ເນາະ ມາຮອດເຂດບ້ານທ່າດອກຄຳ ກະຄືຈຸດນີ້ນີ້ເອງ. ກະມີພຽງສ່ຳນີ້ແຫຼະພີ່ນ້ອງ. ໂອ້ ສຳລັບການອັບເດດເສັ້ນທາງຄວາມຄືບໜ້າຂອງເພິ່ນ ກະສັງເກດເຫັນແລ້ວວ່າຢູ່ໂຊນຂອງຊ່ວງບ້ານນາສາລາຫັ້ນ ກະຖືວ່າມີຄວາມຄືບໜ້າໄປຫຼາຍເດ້. ມີຄວາມຄືບໜ້າໄປຫຼາຍ ໂຊນບ້ານນາສາລາຫັ້ນນະ. ນີ້ປ້າຍໂຄງການເພິ່ນຢູ່ຈຸດນີ້ເນາະ. ກະມີພຽງສ່ຳນີ້ແຫຼະພີ່ນ້ອງ. ດຽວມື້ໃດເພິ່ນຈະສຳເລັດເສັດສິ້ນແລ້ວເສັດອີກ ດຽວຂ້າພະເຈົ້າຈະຕິດຕາມໃນອີກຕອນໜ້າ ປະມານອາທິດໜ້າ ຫຼື 2 ອາທິດໜ້າ ປະມານນັ້ນລະ ຈັ່ງຈະລົງມາເບິ່ງຄວາມຄືບໜ້າຂອງເພິ່ນອີກທີໜຶ່ງ. ກະຄັນບໍ່ມາກະຢາກຮູ້ພີ່ນ້ອງເອີຍ ຄັນໄດ້ມາເບິ່ງແລ້ວກະໄດ້ອັບເດດ ແລ້ວກະໃຫ້ FC ໄດ້ເບິ່ງໄດ້ຮູ້ໄປນຳ ກະປະມານນີ້ແຫຼະພີ່ນ້ອງ. ຂອບອົກຂອບໃຈອີກເທື່ອໜຶ່ງສຳລັບການຕິດຕາມ ແລະ ຮັບຊົມ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ. ຂໍໃຫ້ຢູ່ດີມີແຮງທຸກທ່ານ FC ທຸກທ່ານທີ່ເຂົ້າມາເບິ່ງນີ້ກະມີໂຊກມີໄຊ ສຸຂະພາບແຂງແຮງ ຄິດຫວັງສິ່ງໃດກະໃຫ້ໄດ້ດັ່ງໃຈປາດຖະໜາເດີ. ບໍ່ວ່າປີນີ້ ແລະ ປີຕໍ່ໆໄປ. ເອົາໄວ້ເຈີກັນໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.